ບັນເນາະ ກຳລັງລໍຖ້າເອົາຜູ້ປ່ວຍຂຶ້ນລົດອອກຈາກພະແນກສຸກເສີນ ໂຮງໝໍເສດຖາທິລາດ ນຳສົ່ງໂຮງໝໍມະໂຫສົດ. ປັດຈຸບັນກໍກຳລັງເຄື່ອນຜູ້ປ່ວຍ ເພື່ອໄປຮັກສາປິ່ນປົວຕໍ່ໂຮງໝໍມະໂຫສົດເນາະ. ໂອເຄ ຂຶ້ນລົດເປັນທີ່ຮຽບຮ້ອຍແລ້ວ ດຽວເຮົາໄປພົບກັນຢູ່ໂຮງໝໍມະໂຫສົດເນາະເຈົ້າ. ຕອນນີ້ຄົນປ່ວຍກໍໄດ້ຂຶ້ນລົດການປະຖົມພະຍາບານຂອງອ້າຍນ້ອງເຮົາຮຽບຮ້ອຍແລ້ວ. ຕອນນີ້ກໍກຳລັງນຳສົ່ງຕໍ່ໄປທີ່ໂຮງໝໍມະໂຫສົດ. ຕອນນີ້ກໍຮອດແຖວຄູວຽງເນາະ ອີກປະມານບໍ່ເກີນ 3 ຫາ 5 ນາທີກໍຊິຮອດໂຮງໝໍມະໂຫສົດ. ເຮົາຕ້ອງໄດ້ໃຊ້ຄວາມໄວຊ້າໆເນາະ ພໍດີຄົນເຈັບຢູ່ໃນພາວະຊັອກແດ່ ແລ້ວກະຂາດສະຕິເນາະ ຢູ່ໃນພາວະຊັອກຂາດສະຕິ. ສະນັ້ນເຮົາຈຶ່ງໃຊ້ຄວາມໄວຫຼາຍບໍ່ໄດ້ ເພື່ອຢ່າໃຫ້ຄົນເຈັບຕື່ນ ແລ້ວຊິຊັອກຕື່ມກັນໄປຫຼາຍໃນກວ່ານີ້ເນາະ. ອົດໃຈລໍຖ້າເບິ່ງນຳກັນ ບໍ່ພໍເທົ່າໃດນາທີກະຮອດໂຮງໝໍແລ້ວ. ປັດຈຸບັນກະມາຮອດໂຮງໝໍເປັນທີ່ຮຽບຮ້ອຍແລ້ວ ຫຼັງຈາກເອົາຜູ້ປ່ວຍຈາກລົດເນາະ ຜູ້ປ່ວຍກະອາການຄ່ອນຂ້າງໜັກ. ຫວ່າງໜຶ່ງນີ້ຕອນຂຶ້ນລົດໄປກະເກີດອາການເນາະ ມີຂອງເຫຼວອອກ.